ສະບາຍດີເດີພີ່ນ້ອງເດີ ມື້ນີ້ກໍພາມາຊົມບັນຍາກາດຢູ່ທົ່ງໄຮ່ທົ່ງນາ ຊິລົງສູ່ການຜະລິດແລ້ວ ກໍມີມາການປັບເນື້ອທີ່ການຜະລິດອີກຈັກໜ້ອຍໜຶ່ງ ນ້ຳບໍ່ເຖິງ ດິນບໍ່ພຽງເດ້ພີ່ນ້ອງ. ຕະໂລກອອກມານາມາຄຸມງານ ປັບເນື້ອທີ່ການຜະລິດ ພ້ອມດ້ວຍເຄື່ອງດື່ມ. ຕະໂລກນອນຂາຂຶ້ນຫ້າງ. ປັບສອງສາມໝ່ອງ ສາມສີ່ໄຮ່ ເປັນໄຮ່ດຽວ ລອງເບິ່ງ ຊິໄດ້ຮັບຜົນບໍ່ພີ່ນ້ອງເນາະ ລໍຕິດຕາມກັນຕໍ່ໄປ. ນາໃຜຕະໂລກ ນາໃຜ? ນາເຮົານີ້ແລ້ວ. ເວົ້າອີ່ຫຼີ ຮອດໃສນາເຮົາ? ຮອດພີ້ແລ້ວຈ້າ. ນີ້ຫຼາຍງົວ. ງົວໃຜຊະຫະ? ງົວ ຫຼາຍງົວ ງົວ ງົວເຮົາກໍແມ່ນ. ຄືລວຍແທ້? ລວຍ. ຄົນລວຍບໍ່? ຄົນລວຍກິນນົມ. ຄົນລວຍພັດກິນນົມ ໂອ້ຍ ຄົນລວຍພັດກິນນົມ ນອນຂາຂຶ້ນຫ້າງ. ພາຕະໂລນັ່ງຢູ່ຖຽງນານ້ອຍນີ້ແຫຼະພີ່ນ້ອງເອີຍ ມາເບິ່ງໄອ້ໜຸ່ມເຮົາ ໄອ້ໜຸ່ມລົດໄຖເຮົາທຳງານ. ບັນຍາກາດມື້ນີ້ກໍບໍ່ແດດບໍ່ຮ້ອນປານໃດ ມີສາຍລົມພັດມາເຢັນຫ້ວຍໆ ເປັນໄລຍະໄລຍະ. ລົດໄຖກໍແມ່ນບໍ່? ແມ່ນ. ໂອ້ ສອງອັນພຸ້ນ ລວຍແທ້. ຂອງຫຼາຍ ບໍ່ມີຄຳມັນໄປແລ້ວ ຂອງຫຼາຍ. ໂອ້. ສ່ຳນີ້ກ່ອນເດີພີ່ນ້ອງເດີ ກໍຊິຖ່າຍເປັນໄລຍະໄລຍະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເປັນຂັ້ນຕອນໄປ. ຖືວ່າຄລິບກັບຄລິບສົດໆ ບໍ່ໄດ້ຕັດ. ຂອບບຸນຂອບຄຸນຂອບມົກຂອບໃຈພີ່ໆນ້ອງໆທຸກຜູ້ທຸກຄົນທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈ. ຂອບໃຈເພື່ອນເກົ່າເພື່ອນໃໝ່ ເພື່ອນໃກ້ເພື່ອນໄກ ໄທລາວ ຕ່າງປະເທດຕ່າງແດນ ທີ່ເຂົ້າເບິ່ງເຂົ້າຊົມນຳຕາໂລ ປັບເນື້ອທີ່ນາ. ບາຍບາຍ. ບາຍບາຍນະແມ່ຕາໂລ ບາຍບາຍ ບາຍບາຍ. ກິນນົມຄືເກົ່າ.